ອັນນັ້ນ. ຮະ? ເວລາເຂົາ ອັນໃດ?ຢູ່ນີ້ເບິດເລີຍບໍ່? ຢູ່ເຮືອນຍາຍ. ຮະ? ອັນພວກກະໂຕກຫັ້ນຢູ່ເຮືອນຍາຍ. ເອົາໄປໄວ້ເຮືອນແມ່ຕູ້ບໍ່? ໂດຍ. ແລ້ວນອນກັບໃຜນີ້ນະ? ກັບນ້ອງ. ອໍ ນອນກັບນ້ອງ. ໂດຍ. ເຂົ້າຢູ່ນີ້ສາມເປົາໄດ້ບໍ່? ສີ່ເປົາໄດ້ບໍ່? ໂດຍ. ເປົານັ້ນເຈາະແລ້ວເນາະ? ໂດຍ. ເຈາະມາແລ້ວ. ຮະ ຈັ່ງໃດ ຄືມີຊຸ້ມມື້ນີ້? ຊຸ້ມນອນບໍ່? ຮະ? ພໍນອນມື້ວານນີ້. ບໍ່? ໂດຍ. ຝົນຕົກບໍ່? ບໍ່ແມ່ນ ຢ້ານເຂົາເອົາເຂົ້າ. ໂອ້ ນອນເຝົ້າເຂົ້າ. ໂດຍ. ໂອ້ ມີຊຸ້ມພີ່ນ້ອງເນາະ ແນມໄປເຫັນຊຸ້ມມັນວ່າຊຸ້ມນອນເນາະ ເນາະ ເອົາຂຶ້ນໄປຂ້າງ ເພາະວ່າເຂົ້າວານນີ້ບ່າວບຸນເອົາມາກະສາມເນາະ ບ່າວເຜິ້ງມາທີຫຼັງອີກໜຶ່ງ ພໍດີເປັນສີ່ກະສອບພີ່ນ້ອງເອີຍ ຊຳຊິກິນເນາະ. ເອົາ ມື້ນີ້ກະພໍດີວ່າແລ່ນມານີ້ກ່ອນເນາະ ທາງຊ່າງເພິ່ນວ່ານັອດເບິດ ແຕ່ວ່າຫາຊື້ຍາກພີ່ນ້ອງເອີຍ ມັນບໍ່ມີໂຕທີ່ວ່າມັນຍາວນະ ມັນມີແຕ່ໂຕສັ້ນ. ໄປເບິ່ງສອງຮ້ານສາມຮ້ານນະ ບໍ່ມີ ມີແຕ່ສັ້ນໆ ມັນຍິງບໍ່ເຖິງເນາະ ເລີຍວ່າຊິແລ່ນລົງໄປເບິ່ງແຖວເຊໂປນເນາະ ເລີຍໄດ້ມາໜ່ວຍໜຶ່ງພີ່ນ້ອງເອີຍເນາະ ໄດ້ມາແບບນີ້ ພໍໃຫ້ເພິ່ນເອົາໄປໃຊ້ກ່ອນເນາະ ເພື່ອໃຫ້ເພິ່ນໄດ້ເຮັດວຽກຫັ້ນນະ ມັນບໍ່ມີເນາະ ຖ້າເຫຼັກຕະປູນະມັນຊິມີຢູ່ພີ່ນ້ອງເອີຍ. ເພິ່ນວ່າໃຊ້ນັອດເນາະ ກໍມີແຕ່ຊິແລ່ນຫາເບິ່ງກ່ອນ ຖ້າບໍ່ມີອີ່ຫຼີກໍຈຳເປັນແຫຼະເນາະ ຕະປູກະພີ່ນ້ອງເອີຍ. ອັນນີ້ກໍເພິ່ນຢຸດຊ້ຳບໍ່ຈັກ ເພາະວ່ານັອດເບິດເນາະ ມັນບໍ່ມີໂຕຍາວນະພີ່ນ້ອງ ໂຕສັ້ນນະມີຫຼາຍເນາະ ແຕ່ມັນບໍ່ເຖິງເຮົາຍິງນະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ພໍດີຝົນຕົກພີ່ນ້ອງເອີຍ ທາງນີ້ເນາະ ຝົນຕົກລິນປ່ອຍໆຢູ່ຊ່ວງນີ້ ແຕ່ວ່າມານີ້ບໍ່ຕົກເນາະ ຕົກຢູ່ຊ່ວງແຖວຫ້ອງພັກນະ ແລ່ນລົດມາຕົກລິນເນາະ ຝົນຕົກ ຮຳດອກໝາກງິ້ວໝາກມ່ວງແລ້ວພີ່ນ້ອງເອີຍເນາະ. ຖືວ່າຕົກບໍ່ແຮງເນາະ ພໍດີໃຫ້ດອກໝາກມ່ວງຈັບເນາະ. ໄປຊະເນາະ ຖືວ່ານອນເຝົ້າເຂົ້າແລ້ວ ທັງປະຕູກະ ໂອ້ ເນາະ ເຂົ້າສາມສີ່ສອບແລ້ວກະຢ້ານຄົນແບກໄປເດ້ເນາະ ບໍ່ແນ່ເດ້ພີ່ນ້ອງເອີຍ. ຍ່າງຂຶ້ນໄປແບກເອົາໄປນັ້ນກະເບິດຮຽບຮ້ອຍແລ້ວເນາະ. ໄປຊະ ດຽວຈັ່ງໃດກະໄປອັນນ່າ ເບິ່ງໄປຊົມອີກນຳກັນເນາະ. ແກງຫຍັງນີ້ນະ? ຮະ? ແກງໄຂ່ງູບໍ່? ຮະ? ແມ່ນບໍ່? ແກງໄຂ່ງູບໍ່? ແມ່ນເດ້ນີ້. ໂອ້ຍ ໄຂ່ ແມ່ນບໍ່? ແມ່ນ ໄຂ່ງູເນາະ. ໄຂ່ງູ ງູຫຍັງອະ? ງູ ແລະ ຍັງບໍ່ແລະນີ້ ກະຈັກ. ມື້ນັ້ນກໍພໍ້ແກງໄຂ່ງູມາ ມື້ນີ້ກໍພໍ້ແກງໄຂ່ງູອີກ. ເອີຍເນາະ ເອົາ ທາງນັ້ນເດ້ ແກງຫຍັງຊະ? ແກງໄຂ່ງູກັນບໍ່? ຮະ? ແກງຊະ? ປາໃຫຍ່. ໂອ້ ໃຫຍ່ດີນະ. ສະບາຍດີ. ໃຫ້ເບິ່ງດູໃຫຍ່ບໍ່? ປາ ປາໃນ ປາໃນ. ອັນເຂົ້າອັນນັ້ນອີກບໍ່? ໂດຍ. ໃສນະ? ອໍ ຄືໄດ້ໂຕໃຫຍ່ແທ້ນີ້ເນາະ ໄດ້ຕະຫຼອດເນາະປະຕູເນາະ. ໂອ້ ຊ່າງເພິ່ນບໍ່ໄດ້ມາເລີຍບໍ່ມື້ນີ້ນະ? ເຂົາໄປໃຊ້ເງິນກາງ ເຂົາໄປຂໍ. ຮະ? ຂໍ ເຂົາໄປໃສ່ ຂໍນາງ ເຂົາໄປຂໍນາງຢູ່ບ້ານ. ຂໍຫຍັງເກາະ? ໄປຂໍ ຫຶ? ເອົ້າ ໄປໃສ່ເງິນກາງ. ໃສ່ແບບໃດເດ້ ໃສ່ເງິນກາງບັດ? ໄປໃສ່ ໄປຂໍຜູ້ສາວ. ອໍ ໄປຂໍຜູ້ສາວ. ໂດຍ. ຂໍເມຍ. ຂໍເມຍ. ຂໍເມຍໃຫ້ໃຜນະ? ຄົນໃນບ້ານນີ້ບໍ່? ໂດຍ. ແລ້ວເພິ່ນຊິໄດ້ມາຢູ່ບໍ່ມື້ນີ້? ບໍ່ ຫຼືວ່າມື້ອື່ນເຮັດຕໍ່. ມື້ອື່ນພຸ້ນບໍ່? ໂດຍ. ອໍ ບ່າວບຸນບັດອັນນ່າ ເຫັນວ່າຈັນວ່ານັອດເບິດ ກໍໄດ້ຫາຊື້ໄດ້ສ່ຳນີ້ມາກ່ອນ ວ່າຢ້ານວ່າເພິ່ນຂາດວຽກເນາະ. ໂດຍ. ແຕ່ວ່າປະໄວ້ໃຫ້ເພິ່ນກ່ອນນະ ຍື່ນໄວ້ເທິງລະ. ອໍ ຄືມື້ນີ້ນະເພິ່ນບໍ່ໄດ້ມາເລີຍ? ໂດຍ. ອໍ ເພິ່ນ ຕອນແລງຈະເຂົ້າມາແລ້ວ ຕອນແລງພຸ້ນແຫຼະເນາະ. 9 ໂມງເຂົ້າມາ ຈະເຮັດ. ໂດຍ ໂດຍ. ເຮັດຕອນແລງອີກ. ມີແຕ່ວ່າເຮົາຊິແລ່ນຫາຊື້ນັອດໄວ້ໃຫ້ອີກຫັ້ນແຫຼະ ເພາະມັນບໍ່ມີເດ້. ຫາຊື້ນັອດຍາວນີ້ກະຖາມຮ້ານໃດກໍບໍ່ມີ ດຽວຊິລອງເບິ່ງເຊໂປນ. ອັນນີ້ເພິ່ນແລ້ວແຕ່ວານນີ້ຕິ? ໂດຍ. ໂອ້ ເບິ່ງກ່ອນ ເບິ່ງກ່ອນເນາະ. ແລ້ວ ແລ້ວທາງນີ້ເນາະ. ແລ້ວ ຍັງແຕ່ໃສ່ອັນນັ້ນແຫຼະ. ເພາະວ່າໃສ່ສັງກະສີແມັດ 7 ນີ້ແຫຼະ. ອັນນີ້ບໍ່? ຈ້ະ. ອໍ ດຽວວັນຈັນເພິ່ນຊື້ມາໃຫ້ນີ້ນະ ເຫັນລາວຊື້ມາຢູ່. ແມ່ນ ຊື້ມາຢູ່ເນາະ ມີມາແລ້ວນີ້ນະ. ນີ້ແຫຼະ ງາມແລ້ວພີ່ນ້ອງເອີຍເນາະ ທາງນີ້ງາມໆ ບານປະຕົງປະຕູກໍມີແລ້ວເນາະ. ຄັກແທ້ເນາະຕູ້ເນາະ. ໄດ້ຈັກໂຕກໍປາ ອັນມັນເຂົ້ານະ? ໂຕໜຶ່ງ. ໂຕດຽວແມ່ນບໍ່? ອໍ ເນາະ ໄດ້ໄປອັນນ່າ ແກງກິນເນາະ ຄັກເດ້ນີ້. ອັນນີ້ແກງຫຼືຕົ້ມ? ຫຶ? ຕົ້ມ. ຊ່າງຢູ່ ຢ່າຊ່ອຍໃຫ້ຊ່າງ ຊ່າງໄປແລ້ວ ຕົ້ມນີ້ ຄັກປານ. ໂດຍ ອັນນີ້ຕົ້ມຫຼືແກງ? ຕົ້ມ. ຕົ້ມ. ຕົ້ມເນາະ. ມັນເປື່ອຍຄັກແລ້ວນີ້ນະ. ມັນສຸກແລ້ວ. ກ້າງຫຼາຍເດ້ນີ້. ເມື່ອຄືນນີ້ປະຕູນອນຢູ່ເທິງຕິ? ນອນເຝົ້າເຂົ້າ. ນອນເຝົ້າເຂົ້າ. ໂດ ຢ້ານເຂົາເອົາ. ຢ້ານເພິ່ນເອົາ ບໍ່ແນ່ເດ້ເນາະຕູ້ເນາະ. ເຈົ້າ. ຄົນເຮົາເນາະ. ມັນເອົາອີ່ຫຼີແຫຼະ. ເອົາດີບໍ່? ໄປຂຶ້ນເບິ່ງດູ ບຸດ ພາຍ່າງຂຶ້ນເບິ່ງແດ່. ເອີຍເນາະ ບໍ່ເພິ່ງຈັດໃຫ້ອີກບໍ່ວານນີ້ນະ? ໂດຍ. ປາໂຕ ມີຫຍັງແດ່ລາວມາຈັດໃຫ້ມື້ວານນີ້? ມີໂຄກ ແລ້ວກະກະໂຕກ ແລ້ວກະສາກ. ໂຄກ ກະໂຕກ ສາກ. ໂດຍ. ແລ້ວກະອັນນັ້ນ. ຮະ? ເວລາເຂົາ ອັນໃດ?ຢູ່ນີ້ເບິດເລີຍບໍ່? ຢູ່ເຮືອນຍາຍ. ຮະ? ອັນກະໂຕກຫັ້ນຢູ່ເຮືອນຍາຍ. ເອົາໄປໄວ້ເຮືອນແມ່ຕູ້ບໍ່? ໂດຍ. ແລ້ວນອນກັບໃຜນີ້ນະ? ກັບນ້ອງ. ອໍ ນອນກັບນ້ອງ. ໂດຍ. ເຂົ້າຢູ່ນີ້ສາມເປົາໄດ້ບໍ່? ສີ່ເປົາໄດ້ບໍ່? ໂດຍ. ເປົານັ້ນເຈາະແລ້ວເນາະ? ໂດຍ. ເຈາະມາແລ້ວ ເອົາໄວ້ເທິງໝົດເລີຍ ແລ້ວກະມານອນເຝົ້າຢູ່ນີ້ ເພາະວ່າຊ່າງເພິ່ນເຮັດແລ້ວເດ້ທາງນີ້ເນາະ. ໂດຍ. ເຮັດແລ້ວແລ້ວທາງນີ້ ເພິ່ນແລ້ວແລ້ວ ມີແຕ່ວ່າທາງນີ້ບາດ ຄ່ຳມື້ນີ້ເພິ່ນມາ ເພິ່ນກໍຊິເຮັດທາງນີ້ກ່ອນນີ້ເນາະ. ໂດຍ. ອັນນີ້ກໍພຸ້ນ ພຸ້ນ ຖືວ່າເຮັດສອງສາມມື້ແຫຼະພີ່ນ້ອງ ໜ້າຈະເສັດສົມບູນເນາະ. ບໍ່ດົນເນາະ. ເອົາ ອັນນ່າ ຫຍັງເກາະ ເຈົ້າບອກກີ້ນີ້ ຊ່າງໄປຫຍັງນະ? ໄປຂໍເມຍ. ໄປຂໍເມຍນະ ອັນພາສາບ້ານເຈົ້າເອີ້ນຫຍັງເກາະກີ້ນີ້ ຄືວ່າເອົາເງິນກາງ? ໄປໃສ່ເງິນກາງ. ໄປໃສ່ເງິນກາງ. ໂດຍ. ໄປແລ້ວເຮົາໃສ່ເງິນບໍ່? ໂດຍ ໄປຂໍເດ້ກະ ເພິ່ນເອີ້ນໃສ່ເງິນກາງບໍ່? ໂດຍ. ຂໍເມຍນີ້ຄືໃສ່ເງິນກາງ. ໂດຍ. ອໍ ໃສ່ເລີຍ ບໍ່? ໃສ່ຫຼາຍບໍ່? 2 ລ້ານ 3 ລ້ານ. ອໍ ຄ່າດອງເທົ່າໃດກໍໃສ່ເທົ່ານັ້ນບໍ່? ຄ່າດອງຍັງບໍ່ທັນອັນນັ້ນ ເວລາແຕ່ງກ່ອນຈຶ່ງເອົາບັດໜຶ່ງ. ອັນນີ້ ອັນໂຕໃສ່ເງິນກາງນີ້ ໃຜຄືໃຜໃສ່ນີ້ ຄືພໍ່ແມ່ເພິ່ນບໍ່ ຫຼືວ່າເຮົາ? ພໍ່ແມ່ເຂົາຮູ້ແລ້ວ ແລ້ວ. ຮະ? ຫຼືວ່າເຮົາຜູ້ຄົນໄປນີ້ໃສ່? ກະພໍ່ແມ່ເຂົາຫັ້ນແຫຼະ. ຢ້ານວ່າເຮົາໄປນີ້ເປັນເຮົາເປັນຄົນໃສ່ບໍ່ເນາະ? ບໍ່ແມ່ນ. ໂຢ້ ໃສ່ເງິນກາງເນາະ. ໄປຂໍເມຍເນາະ. ໂດຍ. ໄປຂໍຜູ້ສາວ ໄປຂໍເມຍ ຂໍຜູ້ສາວເນາະ. ເອົາເງິນເລີຍໃສ່. ໂດຍ ເອົາເງິນໃສ່ເລີຍ. ແຕ່ງຂໍອີກ. ຂໍອີກບໍ່? ຂໍເລື້ອຍເນາະ. ຝົນຕົກທາງນະ ທາງນີ້ຝົນບໍ່ໄດ້ຕົກບໍ່? ຝົນຄືກັນ. ຮະ? ຝົນຄືກັນ. ຕົກຄືກັນບໍ່? ໂດຍ. ໂດຍ ໂດຍ. ຕົກແຕ່ວ່າບໍ່ແຮງເນາະ. ໂດຍ. ທາງນັ້ນແຮງເຕີບໃດ໋ ຖະໜົນອັນນັ້ນ ພວກລົດອີ່ຫຍັງຈົນປຽກເບິດເນາະ. ທາງນີ້ຖືວ່າໂອເຄຢູ່ ດິນຍັງຂີ້ຝຸ່ນກຸ້ມໆຢູ່ ຖືວ່າບໍ່ແຮງປານໃດເນາະ. ໂດຍ. ໂດຍ. ໃຫ້ບຸດເປັນຫຍັງນອນມື້ແລງນອນເຝົ້າຢູ່ນີ້? ຫຶ? ນອນເຝົ້າເຂົ້າ ເຈົ້າເປັນຫຍັງ? ຮະ? ບໍ່ກ້ານອນ. ເປັນຫຍັງ? ຢ້ານ. ຢ້ານຫຍັງອະ? ຢ້ານຜີ. ຢ້ານຜີ. ໂດຍ. ຢ້ານຫຍັງ? ຜີມັນບໍ່ໄດ້ມາເປັນໂຕ. ລະຫວ່າງຜີກັບຄົນ ອັນໃດອັນຕະລາຍກວ່າກັນ? ອ້າວ ຄົນ. ແນ່ ຜີນີ້ມັນບໍ່ມາເປັນໂຕເນາະ. ໂດຍ. ສ່ວນຫຼາຍກະ ຄຳວ່າຢ່າງເຫັນກະ ຄຳວ່ານັ້ນກະຄືຜີປອບເນາະ. ໂດຍ. ຜີປອບເພິ່ນເອີ້ນວ່າ ອັນເຮັດສັກງຶກງັກງຶກງັກ. ມາແລ້ວບໍ່ໄດ້ກິນຫັ້ນກິນນີ້ນະ ເພິ່ນເອີ້ນວ່າຜີປອບເພິ່ນວ່າ. ມີບໍ່ຜີປອບຢູ່ພີ້ກະ? ມີຢູ່. ມີແບບວ່າອັນເຂົ້າຄົນແບບວ່າເຫັນດິນລໍຄລາກລາກມາໄດ໋ ມີບໍ່? ເຄີຍ ໂດຍ. ອໍ ໃນບ້ານນີ້ໄດ໋ ມີຫຼາຍບໍ່? ບໍ່ໄດ້ຫຼາຍ ສອງສາມຄົນ. ບໍ່ ເຫັນບໍ່ ຈະເປັນແສງແບບວ່າຫູນໆໄປນະ ເຫັນບໍ່? ເຫັນ. ເຄີຍເຫັນບໍ່? ໂດຍ. ແຖວເຊນີ້ເຫັນບໍ່? ເຄີຍ. ເຫັນແບບໃດແຕ່ເກົ່າ? ມັນມາຫາກິນປາແຖວເຊນີ້ບໍ່? ປະມານ 3 ໂມງ ປະມານ 4 ໂມງ ປະມານນັ້ນ. 3-4 ໂມງເຊົ້າເນາະ. ໂດຍ. ມັນອອກຫາກິນຂຽດບໍ່? ກໍບໍ່ຮູ້. ອ້າວເນາະ ກະຊ່າງເພິ່ນໄປຂໍເມຍມື້ນີ້ພີ່ນ້ອງເອີຍ ກະຖືວ່າເພິ່ນຢຸດເລີຍ ແຕ່ວ່າຟັງເບິ່ງຊ່ວງແລງເນາະ. ໂດຍ. ເພິ່ນໜ້າຈະມາ ເພາະວ່າບ່າວບຸນກະຊື້ລັອດໃໝ່ເພິ່ນໄດ້ໜ້ອຍດຽວ ດຽວຊິໄປຫາຊື້ເພີ່ມອີກເນາະ ໄດ້ອີກຖົງໜຶ່ງນະ ພໍດີນະ ແຕ່ວ່າມັນຫາບໍ່ມີຕົວຍາວຫັ້ນນະ ຕອນນີ້ ເລື່ອງຂອງເລື່ອງ ມັນມີແຕ່ຕົວສັ້ນ ແຕ່ວ່າມັນບໍ່ມີອັນໃດແທ້ກໍຊິໄດ້ຖາມທາງຊ່າງເພິ່ນວ່າເອົາຕະປູໄດ້ບໍ່ເນາະ ຈຳເປັນແລ້ວ ຖ້າມັນບໍ່ມີນີ້ກໍຫຼາຍຮ້ານໄດ້ຖາມເບິ່ງກັນນະເນາະ. ແຕ່ວ່າເພິ່ນມາມື້ນີ້ເພິ່ນກໍຊິເຮັດທາງນີ້ກ່ອນ ແລ້ວກໍທາງນີ້ ນີ້ກໍ ຕົວນີ້ໜ້າຈະນຳຫຼັງ ໜ້າຈະຕົວນັ້ນກ່ອນເນາະ. ຈວດ ຈວດພຸ້ນບາດນີ້ເນາະ. ເອົາ ເອົາ ນອນຄືນແລກ ລາວຝັນດີບໍ່? ໄປລົງມາພີ້ພຸດໄປ ຈັ່ງຝັນດີຈັກບໍ່? ນອນຄືນແລກເລີຍນີ້ ມານອນເຝົ້າເຂົາກໍເນາະ. ຝັນດີຢູ່ຈັກ. ໃຜແບກເຂົ້າວານ? ຮະ? ນ້ອງ. ນ້ອງບໍ່? ໂດຍ. ບໍ່ແມ່ນເຈົ້າບໍ່? ຂ້ອຍແບກ. ສີ່ສອບສີ່ເປົາເນາະ. ໂດຍ. ຖືວ່າດົນເຕີບຢູ່ດອກພີ່ນ້ອງເອີຍ. ມາ ມາ ນີ້ບໍ່ ໃສ່ອີກບໍ່ຕູ້? ຕົວໃດໝານນະ? ຮະ? ຕົວນີ້ບໍ່ຖືກນະ? ບໍ່ ຢູ່ນ້ຳພຸ້ນເລີຍ. ເອົາປາໄວ້ຫັ້ນເລີຍ. ໄກບໍ່ໝ່ອງປະຕູໄປໃສ່ນະ? ໄກພຸ້ນເລີຍ. ຄຳບໍ່ໄກວ່າຊິຕາມໄປເບິ່ງນີ້ ມັນຢູ່ແບບໃດນະ ຊິໄປຢາມນຳນີ້ເນາະ. ຝັນດີຢູ່ບໍ່ຕູ້ ນອນມື້ຄືນນີ້? ຝັນດີຢູ່. ໄດ້ຫຍັງ? ເອົາ ຟັງເລັກໆເນາະກ່ອນເນາະ. ຮະ? ຝັນຫຍັງ? ຝັນຫຍັງ? ຝັນເຫັນເຂົາຕາຍ ເຮົາໄປຝັງເຂົາ. ເຫັນຄົນຕາຍ ຄົນຕາຍນີ້ກະສູນເດ້ເນາະ. ໂອ້ ເດັກປາບໍ່ຈັກ. ຄົນຕາຍແປວ່າ ຮະ? ເອົ້າ ເລກວ່າສູນເດ້ ວ່າຕາຍກະສູນເດ້. ເນາະຕູ້ເນາະ ຕາຍນີ້ມັນມີສູນນຳເນາະ. ຜູ້ໜຶ່ງບໍ່? ຜູ້ໜຶ່ງ. 01 ນີ້ ເດັກປາແທ້ໆມື້ນີ້. ບໍ່ໄດ້ນັບນະ ຄວາມຝັນເຮົາ. ຝັນຫຼາຍໂພດ. ຝັນກໍບໍ່ຄິວ. ຝັນບໍ່ຄິວ. ອັນເຮົາຢາກຖາມປະຕູແຕ່ເຫິງເລີຍ ອັນນີ້ແຂນອີຫຍັງອັນນີ້ນະ? ກະແຈນີ້ ກະແຈ. ກະແຈລັອກຫຍັງນີ້? ກະແຈລັອກເຮືອ. ກະແຈລັອກເຮືອບໍ່? ຄິດວ່າກະແຈລັອກເຮືອນນະ ຄືບໍ່ເຫັນ. ລັອກເຮືອ. ໂອ້ຍ ຄິດວ່າກະແຈເຮືອນ ເອົາເຮືອນໂຕໃດບັດ ລັອກເຮືອນຢູ່ໃສບັດນະ ຄືວ່າແຂນຕະຫຼອດ. ເອົາກະແຈລັອກເຮືອ. ອໍ ເວລາໄປແລ້ວກໍແມ່ນ ລັອກ ລັອກແລ້ວກໍ ຄັນບໍ່ໄດ້ລັອກກໍຂໍໄວ້ ເອົາໄປຢ້ານມັນໄຫຼ. ເຮືອໃຜເຮືອມັນ. ຄຳວ່າຊິບໍ່ແຂນຊິໄວ້ໆ ບັດເຮົາຢາກໄປ ໄປໂລດເນາະ. ລືມ ລືມ. ຄັນບໍ່ແຂນລືມ. ເຖົ້າແລ້ວກໍລືມ. ໂດຍ ໃຄຢູ່ເຈົ້າຫາກິນປາໝານຢູ່ເນາະ. ອັນນີ້ເຮັດໄລ່ແມ່ນບໍ່ນີ້ນະ? ເຮັດໄລ່ມັນ. ເອົາຂັດເອົາໃນນີ້ເນາະ. ຢູ່ເສີຍ ຂັດແບບນີ້ກໍໄດ້ ແໜ້ນແນວນີ້ກໍໄດ້ເນາະ. ມັນບໍ່ຮ້າງບໍ່ໂຕນີ້ນະ? ມັນບໍ່ໄດ້ຮ້າງບໍ່? ໂອ້ຍ ຈັກເຮືອນນີ້ ໄດ້ຢູ່ເນາະ. ປາເຂົ້າຕຳແລ້ວແມ່ນ ເອົາເຫຍື່ອຫຍັງໃສ່ຢູ່ບໍ່ນີ້? ບໍ່ໄດ້ເຫຍື່ອຫຍັງເດ້. ໂອ້ ມີແຕ່ວ່າໃສ່ທຳມະຊາດຊື່ໆ. ມັນເຂົ້າຕະພັງ ມັນຢາກໄຂ່ນະ ມັນເຂົ້າຕະພັງໂລດ. ມັນຫາຮູເຂົ້ານະເນາະ. ຂຸດ ຂຸດຂຸມນີ້ຕະພັງ ຂຸດ ຂຸດມາ ປ້ອນລົງ. ເຈົ້າໄປຢາມສະເພາະຕອນເຊົ້າບໍ່? ແຕ່ເຊົ້າຫັ້ນໄປຢາມ. ຄຳບໍ່ໄປເຊົ້ານີ້ຊິໄປນຳ ຊິໄປຢາມ ຈັກວ່າຖືກຫຍັງເນາະ. ຄຳໂຕໃດມັນລັ່ນນະ ແມ່ນເຂົ້າໂລດແມ່ນບໍ່? ໂອ້ຍ ຄັນມັນລັ່ນແລ້ວໂລດ. ບໍ່ກ່ຽວກັບນ້ຳພັດນ້ຳຫຍັງບໍ່? ບໍ່ກ່ຽວ. ອໍ ມັນຢູ່ຕະພັງມັນເວີນນະ. ບໍ່ກ່ຽວເລີຍໂຕນີ້ເນາະ. ບໍ່ໃຫຍ່ລະນ້ອຍໂລດ. ຄັນມັນໄດ້ລັ່ນແຫຼະ ເຂົ້າຢ່າງດຽວເນາະ. ແລ້ວກໍບໍ່ມີອອກໄດ້ອີກ ບໍ່ມີອອກເລີຍ. ອອກບໍ່ໄດ້ແລ້ວ ໂຕນີ້ຂັງໄວ້ເວາະນີ້ເນາະ. ເພິ່ນເອີ້ນຈັນເນາະ. ບຸດໄປໃສ່ບໍ່? ບຸດໃສ່ເປັນບໍ່? ບໍ່ເປັນ. ໃສ່ເບັດນີ້ໃສ່ເປັນບໍ່? ເບັດປານະ ຄັນຊານເອົາກໍຊານນັ້ນ ບັດມັນພອຍມັນລຸ ມັນ ປາໃຫຍ່ ມັນນັ້ນວ່າເຮົາໃສ່ເຫິງເນາະ. ອັນນີ້ ມັນຂາດເນາະ. ໂອ້ຍ ບໍ່ຂາດອັນນີ້. ເພາະວ່າໂຕອັນວ່າຊານເຮົານີ້ ມັນເປັນໄມ້ແລ້ວມັນກອບເນາະ. ມັນກອບມັນຂາດ. ຂາດ ມັນກອບ. ໂດຍ ໂດຍ ໄດ້ປາໃນໂຕໜຶ່ງມື້ນີ້ເນາະ. ໂດຍ. ໂຕວ່າຊິເຮັດໄວ້ໃຫ້ຊ້າງກິນບໍ່? ໄວ້ໃຫ້ຊ້າງ ຊ້າງໄປຈະບໍ່ຈັກວ່າຊ້າງພັກບໍ່ນີ້. ຈຸເຈົ້າໄດ້ກິນນະ ກິນແລ້ວບໍ່? ກິນແລ້ວ ກິນແລ້ວ ກິນໄຂ່ໄກ່ ໄຂ່ໄກ່ນັ້ນ. ກິນໄຂ່ໄກ່ບໍ່? ເຮັດແນວໃດກິນ ໂຕເຮັດແນວໃດກິນ? ຂົ້ວບໍ່? ຂົ້ວ ຂົ້ວເນາະ ຂົ້ວກໍໄດ້ ທອດກໍໄດ້ ຕົ້ມກໍໄດ້ເນາະ. ໂດຍ. ທອດເອົາ ທອດກໍແຊບ ຂົ້ວກໍແຊບ ຂົ້ວໃສ່ໃບຜັກບົວຫຼາຍໆກໍແຊບເນາະ. ແກງໄຂ່ ແກງໄຂ່ ເອີ້ນແກງໄຂ່ເນາະ. ເອົາ ງຽບເຫງົາແດ່ມື້ນີ້ເນາະ ຊ່າງເພິ່ນໄປຂໍເມຍເນາະ. ໄປຂໍເມຍ. ໄປເບິດທຸກຄົນເລີຍບໍ່? ບໍ່ ສອງສາມຄົນໄປ ຜູ້ໜຶ່ງລະໄປຂົນມັນ. ກໍໄດ້ແບບວ່າພັກນຳກັນເລີຍບັດນີ້ເນາະ. ໂດຍ. ຜູ້ໜຶ່ງຕິດວຽກໜ້ອຍໜຶ່ງ ຜູ້ໜຶ່ງຕິດວຽກໜ້ອຍໜຶ່ງເນາະ. ໂດຍ. ກໍເລີຍເອົາຈັງຫວະນີ້ພັກພ້ອມກັນເລີຍ ຊັ້ນກໍບໍ່ໄດ້ເນາະ. ແລະ ມີແຕ່ວ່າຊິໄປຫານັອດໄວ້ໃຫ້ເພິ່ນອີກກ່ອນຊັ້ນ ພໍດີລະ ເພິ່ນມາກໍຊິໄດ້ເຮັດເບິດນັອດນີ້ພໍດີເນາະ. ໂດຍ ແລງເພິ່ນມາເຮັດພໍດີລະເນາະ. ບໍ່ໄດ້ກິນເຂົ້າ. ຮະ? ບໍ່ກິນເຂົ້າ. ກິນໄດ້ ກິນໄດ້ເນາະ ເປັນຫຍັງລະ. ກິນ ຕັກເອົາ. ກິນຜູ້ດຽວມັນບໍ່ມ່ວນ ມັນບໍ່ແຊບເນາະ ຕ້ອງມີຫຼາຍໆຄົນກິນຈັ່ງແຊບ. ບໍ່ມ່ວນບໍ່ແຊບໄດ໋ຕູ້ເອີຍເນາະ. ຖ້າໄດ້ປາຄໍກ່ອນຈະກິນ. ໂດຍ ໄດ້ປາຄໍແລ້ວເອົາຂັງໄວ້ເດີ. ເຈົ້າ. ເຮົາຊິໄປຫາແຍ່ໄຂ່ມົດແດງມາຕົ້ມໃສ່ເດີ. ບໍ່ ຊິໃຫ້ບຸດນະຂຶ້ນແຍ່ໄຂ່ມົດແດງ ຂຶ້ນໄປຕັດຮັງມັນຢູ່ເທິງນະບຸດເນາະ. ໂດຍ. ເອົາອີ່ຫຼີແລ້ວ ບໍ່ໄດ້ຕົວະໄດ໋ນີ້. ໃຫ້ຂຶ້ນໄປແຍ່ນີ້ແຫຼະ. ເອົາ ເປັນຈັ່ງໃດ ບ່າວອາຈານລາວສົ່ງລົດມາໃຫ້ເບິ່ງ ພີ່ນ້ອງເອີຍເນາະ. ໃຊ່ ເຫັນຢູ່ບໍ່? ບໍ່ເຫັນຊ້ຳເນາະ. ລົດສີແດງເນາະ ລົດອາເຈືອງ ກຳລັງຫາມື້ນີ້ ພີ່ນ້ອງເອີຍ. ເບິ່ງກ່ອນ ເບິ່ງກ່ອນ ດຽວຈັ່ງວ່າກັນເນາະ. ເພາະວ່າມື້ນີ້ຫາເບິ່ງ ພາກັນຊິຊື້ລົດເນາະ. ມື້ນີ້ກະຝົນຕົກ ກະບໍ່ແຮງປານໃດ ແຕ່ວ່າພໍດີອາກາດດີ ພໍດີຂີ້ຝຸ່ນບໍ່ປິວເນາະ. ໃສ່ກ້ອນຫີນນີ້ແຫຼະ ຖ້າບໍ່ໃສ່ບໍ່ໜັກເດ້. ບໍ່ໜັກເນາະ. ໃສ່ກ້ອນຫີນ ບໍ່ໄດ້ອີກ. ມັນດັນບໍ່ທັນເດ້ ຖ້າບໍ່ໃສ່ນະ. ປາມັນຊິອອກກ່ອນເນາະ. ເອົາຂີ້ຫີນໃສ່ນີ້ ມັນລົງຕັບໂລດເນາະ. ຕັບໂລດ. ອາໄສມັນຕຳຕົວໃນຂຶ້ນຊື່. ນີ້ເດ້ ປາເຂົ້າໄປຊົນຢູ່ນີ້. ຊ່າງເຮັດເນາະ ຕູ້ເຈົ້າກໍໄດ້ ຊ່າງເຮັດເປັນເລີຍແຫຼະ. ມີແຕ່ໄມ້ນັ້ນແຫຼະອັນນີ້. ປີກາຍພໍກິນຍ້ອນອັນນີ້ແຫຼະ. ບໍ່? ຊື້ເຂົ້າປັງ. ອໍ ສາມໂຕ ສອງໂຕກໍຂາຍ ຊື້ເຂົ້າປັງ. ຫາຍ້ອນຕົວນີ້ແຫຼະເນາະ. ພໍໄດ້ຊື້ເຂົ້າໂລເຂົ້າປອງເນາະ. ເປັນ 10 ໂຕພຸ້ນ 15 16 ພຸ້ນ. ອັນນີ້ສອງໂຕເຂົາໄປຢືມແລ້ວ ເຂົາຢືມໃຊ້ຢູ່ໜອງ. ອໍ ພໍໄດ້ອັນນ່າ ປາໃນນີ້ແຫຼະ ອັນວ່າເຂົາໄປຂາຍຊື້ເຂົ້າເນາະ. ເຈົ້າ. ພໍໄດ້ຢູ່ໄດ້ກິນເນາະ ຊັ້ນກໍບໍ່ມີແນວຫາຊື້ເຂົ້າເນາະ. ມີຫາຕາມນ້ຳໃສ່ມອງແດ່. ໄດ້ເງິນຊື້ມອງ ພໍກິນຢູ່ ພໍປ່ຽນ. ໂດຍ. ບໍ່ຫາກໍບໍ່ໄດ້ເນາະ. ບໍ່ຫາບໍ່ໄດ້. ຊິເຮັດໄຮ່ເຮັດບໍ່ໄດ້ ຕາກໍບໍ່ຮຸ່ງ. ໂດຍ ໂດຍ. ບໍ່ໄດ້ເຫັນມັນມົວ ຕີນກໍກຸດ ສ່ວນຫຼາຍຕີນນີ້ແຫຼະ ໄປໄກບໍ່ໄດ້ຊັ້ນ. ໂດຍ ໂດຍ. ເຮັດອັນນີ້ແຫຼະ ໄປເບັດໄດ້ນະ. ໄປຊັ້ນເນາະ ມີແຕ່ບ່າວບຸນກໍຊິອອກໄປຫາເບິ່ງນັອດເພີ່ມເຕີມອີກກ່ອນເດີ. ໂດຍ. ໄປເຊໂປນພຸ້ນແຫຼະ ເພາະວ່າຫາເບິ່ງຮ້ານທາງນັ້ນເບິ່ງກ່ອນ ເປັນຈັ່ງໃດ ມີຢູ່ບໍ່ ເພາະວ່ານັອດມັນສັ້ນ ສອງສາມຮ້ານຖາມມາກໍໄດ້ ໄດ້ມາໜ້ອຍດຽວ. ເພິ່ນເບິດພໍດີບໍ່ ຫຼືວ່າຍັງຢູ່? ຍັງຢູ່. ຍັງຢູ່ເນາະ. ໂດຍ. ຍັງບໍ່ຫຼາຍ ໂອເຄ ເພາະວ່າອັນນີ້ກໍພໍໄດ້ຕື່ມເລັກໆນ້ອຍໆຫັ້ນແຫຼະ ພໍແບບວ່າເພິ່ນບໍ່ໄດ້ຢຸດມາມື້ແລງນະ ແຕ່ວ່າມື້ນີ້ຈັງຫວະເພິ່ນຢຸດພໍດີມື້ນີ້ນະ ຈັງຫວະຢຸດໄປຂໍເມຍເນາະ. ຂໍເມຍ ຈັ່ງໃດກໍມາ ຈັ່ງໃດ ຂໍແຕ່ຕອນເຊົ້າ. ໂດຍ. ບໍ່ໄດ້ກິນເຫຼົ້າກິນຫຍັງນະ. ອໍ ໄປຂໍຊື່ໆ ກໍຊອກຖືກລະ ໃສ່ເງິນເລີຍ. ໂດຍ. ໃສ່ເງິນກາງ ບັດຖືກຍາມຖືກເດືອນແລ້ວກໍ ຄຳຜູ້ບ່າວມາຂໍບຸດນີ້ ຄ່າດອງຄິດວ່າເທົ່າໃດຕຸ? ກໍຕາມບຸນເວົ້າ. ບຸດເວົ້າ. ບໍ່ ເວົ້າກັນເອງບໍ່? ບໍ່ໄດ້ຕ້ອງການເດ້. ຮະ? ບຸດເວົ້າເອງ. ເວົ້າເອງເລີຍບໍ່? ເຈົ້າ. ໂອ້ ທາງພໍ່ນີ້ບໍ່ໄດ້ເວົ້າບໍ່? ບໍ່. ອໍ ທາງຜູ້ຍິງເວົ້າເອງເລີຍວ່າຕ້ອງການເທົ່າໃດຈັ່ງຊີ້ບໍ່? ບໍ່ໄດ້ 20 ລ້ານກໍເວົ້າ 20 ລ້ານ. ໄດ້ 10 ລ້ານກໍເວົ້າ. ທາງຜູ້ເປັນພໍ່ນີ້ບໍ່ມີເວົ້າເນາະ. ອໍ ຕັ້ງໄວ້ເທົ່າໃດສະບຸດ? ບໍ່ມີກໍຕາມມັນ ສະແລມໄດ້ຜົວແລ້ວແຫຼະ. ບໍ່ເອົາກໍໄດ້ເນາະ. ນັ້ນນະ. ຕາມຂອງມັນນະ. ບໍ່ໄດ້ຊົນຫຍັງເນາະພໍ່ເນາະ. ບໍ່ເອົານະລາວນະ. ຕັ້ງໄວ້ເທົ່າໃດຈະເອົາ? ຮະ? ບໍ່ເອົາຫຼາຍ. ເອົາເທົ່າໃດເອົາ? 17 18. 17 18 ລ້ານ. ໂອ້ ບາງເທື່ອປະເຂົາແລ້ວຢ້ານບໍ່ມີເງິນເສຍໃຫ້ເຂົາຊີ້ບໍ່? ເນາະ ມັນກໍຕ້ອງມີຢູ່ແລ້ວ ຄ່າສິນສອດຄ່າດອງເນາະ ຊິໜ້ອຍຊິຫຼາຍມັນກໍຕ້ອງມີ ປະເພນີມັນເດ້. ເນາະ ເອົາ ປະຕູຍັງສ້ອມນີ້ຕໍ່ຢູ່ ສ້ອມໄປໃສ່ປາຄໍໃຫຍ່ອີກເນາະ. ມັນເພແລ້ວກໍຕ້ອງສ້ອມໃໝ່. ໄມ້ຕົວນີ້ຂັດໄວ້ນີ້ເນາະ. ອັນນີ້ເຄື່ອງທຳມາຫາກິນ ພໍໄດ້ກິນໄດ້ຫຍ້ຳເນາະ. ຄັນບໍ່ຫາຈັ່ງຊີ້ກໍບໍ່ໄດ້ກິນບໍ່ໄດ້ຫຍ້ຳແລ້ວວ່າ. ພໍໄດ້ຢູ່ ເຫັນມາແຕ່ໃດແຕ່ໃດກໍເຫັນໄດ້ປາຕະຫຼອດເນາະ. ຖືວ່າໝານໄດ້ ໃສ່ເບັດກໍໄດ້. ເບັດນີ້ບໍ່ໄດ້ໃສ່ບໍ່? ຄຳໃສ່ຕົວນີ້ນະບໍ່ໄດ້ໃສ່ເບັດບໍ່? ບໍ່ ໃສ່ເບັດກໍໄດ້ ແຕ່ວ່າໃຫ້ມັນຄ່ຳໆກ່ອນ. ໃຫ້ມັນແຮມໆກ່ອນ ມັນບໍ່ສູ້ກິນ. ມັນເດືອນແຈ້ງເນາະ. ມັນເດືອນແຈ້ງ ມັນລັກ. ໂດຍ ໂດຍ. ໄປຊະ ໄປເດີ ຢູ່ດີມີແຮງ ໄປ ສະບາຍດີ ສະບາຍດີເນາະ. ໄປຕູ້ ໄປເດີ ໂດຍ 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 ໂອເຄເນາະ. ດຽວໄປຫາເບິ່ງອັນນີ້ເພິ່ນກ່ອນ. ໂອ້ ທາງແມ່ຕູ້ກໍຍັງບໍ່ຖອຍຢູ່ນະ ກັບອັນກອກກັນເນາະ. ປາໂດ ຂະໜາດເຖົ້າຊ່ຳນີ້ແລ້ວກໍໃສ່ປຸຍປຸຍຢູ່ເນາະ. ຄັກອີ່ຫຼີແມ່ຕູ້ນີ້ ແຊບບໍ່? ອູ້ ດູດກ້ອງນີ້ແຊບເນາະ. ໄປໆເນາະ. ອັນນີ້ໃຜ ແມ່ຕູ້ບໍ່? ຍາຍເນາະ. ໄປໆ ຊະພີ່ນ້ອງເອີຍເນາະ ມີແຕ່ວ່າໄປຫາຊື້ອັນນີ້ກ່ອນເນາະ. ດຽວກໍໄປເບິ່ງເລື່ອງລົດເລື່ອງລາງ ທາງອາເຈືອງກ່ອນ ເປັນຈັ່ງໃດ. ເຫັນທາງຈານລາວເພິ່ນສົ່ງມາໃຫ້ເມື່ອກີ້ນີ້ເນາະ ຈັກລາຄາເທົ່າໃດ. ໄປ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.